ຂົາ ນ້ອງລິກັບນ້ອງລອຍກ່ອນ ແມ່ນເຂົາເຫຍົາໄປຈັກ. ໂອ້ ຕະປຸກນະ ດຳມາຕຶກອ່ານຕະຊື່ໄວ້ ຢູ່ເຮັດກິນເດ້ ເອີ ກິນ ກິນ ກິນຄືກັນ. ເຂົາອີຫຼອຍນະຈະກິນສຸກ. ເຂົາກິນສຸກບໍ່? ເອີ ໄປເອົາຢູ່ເຊີຄືໄວແທ້. ອັນນີ້ເຂົາຂ້າໃນບ້ານນີ້. ເອີ ເຂົາເຮັດບຸນບໍ່? ບໍ່ນະ ບໍ່ນະ. ຂ້າຄິດ. ເອີ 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 ເຂົາຕົກພູດລະເທົ່າໃດເຂົາເຮັດນີ້? ໂອ້ ຢ່າໄປເອົາ ພູດ 150,000 ບໍ່ງາມບໍ່ຫຼານເອີຍ. 150,000 150,000 ຫຼາຍເຕີບແລ້ວວະ ກວ່າຕະຫຼາດແລ້ວວະ. ໂອ້ ສອງທົບ. ປ້າ ພີ່ໂທ ສອງທົບເດີ. ກະດູກແດ່. ນີ້ ໂອ້ ມັນກໍກວ່າຕະຫຼາດຫຼາຍແລ້ວນີ້. ລອງເບິ່ງ ທາງນ້ອງກຳລັງມາ ພໍ່ແມ່ພີ່ນ້ອງເນາະ ສາວລອຍກັບສາວລິເພິ່ນ ປະມານນີ້ແຫຼະ. ແຕ່ລະມື້ກະເອາະເຮັດວຽກແບບນີ້ທຸກມື້ນະ ລຸຍທຸກມື້. ມື້ນີ້ກະລຸຍທາງພີ້ ຂ້າມໄປນີ້ກະຈະເປັນບ້ານກະລາງເນາະ ຂ້າມຫ້ວຍໂຕນີ້ ຫ້ວຍເດີ ຂຽວໆ ອັນນີ້ ສາຍຫ້ວຍເນາະ ແລ້ວກະຂ້າມໄປນັ້ນຈະເປັນບ້ານກະລາງ ພໍ່ແມ່ພີ່ນ້ອງ ໃກ້ໆກັນເລີຍເນາະ. ດຽວຈະຂຶ້ນແຜນທີ່ໃຫ້ເບິ່ງ ສາຍນ້ຳລຳທານ. ສະບາຍດີ ສະຫວັດດີຍາມເຊົ້າພີ່ນ້ອງ. ປາຕິໂທ ເຂົ້າພໍ່ເຖົ້າເພິ່ນນີ້ໄດ້ລະດັບ 90 ສອບ ຫຼື 100 ພຸ້ນແຫຼະ ເບິ່ງແດ່ ເຕັມທີ່ເລີຍ ພໍ່ແມ່ພີ່ນ້ອງ. ເຕັມຄັກຂະໜາດ. ອໍ ເປັນທີ່ນັບບໍ່ນີ້ນະ? 90 ເດ້ ຢູ່ລຸ່ມ 89 ແມ່ນແລ້ວ 90 ກະສອບເດ້. ເອີ ເອີ ແລ້ວ ໂອ້ ອັນນັ້ນ 89 ກັບຖັງໜຶ່ງບໍ່? 90 ກະສອບເລີຍເນາະ 90 ກະສອບ. ກະສອບມັນ 90 ເອີ ອັນເຂົ້າເທົ່າໃດ? ບ່ອນເຂົ້າແທ້ 89 ເຂົ້າຫະ 90 ກະສອບ. ແມ່ນ ແມ່ນ ຄັນໄລ່ 90 ສອບແມ່ນ. ຊິເອີຍ ຊິ ເບິ່ງແນວນີ້ ຜູ້ຊາຍນີ້ນະ ຊິ ນີ້ນະ ນີ້ນະ ຫຼາຍແທ້ ທາງໜ້ານີ້ນະ. ເອົາ ເອົາຢາສູບມາສູບຊະວ່ານະ ອອກມາເດີ. ໄປໂຮງຮຽນ. ເຂົາແຮ່ງໄປຫາ ໄດ້ 90 ສອບ ພໍ່ແມ່ພີ່ນ້ອງ ເຕັມທີ່. ພໍ່ເຖົ້າເພິ່ນໄດ້ 60 ປາຍເນາະ ຕອນນີ້ ຕອນນັ້ນ 64 ເນາະ. ໄປ ໄດ້ເບິ່ງພໍ່ເຖົ້າເພິ່ນມາຢູ່ເຮັດກິນເດ້. ອໍ ໂທ້ ມາລຸຍຕັ້ງແຕ່ເດິກໆພຸ້ນເນາະ ແລ້ວ ແລ້ວຕອນນີ້ກໍໄດ້ ໂທ້ ດີໃຈແລ້ວ ປັ່ນເຂົ້າແລ້ວເນາະ ມື້ນີ້ເນາະ. ດີມົກດີໃຈແລ້ວ ປັ່ນເຂົ້າຮຽບຮ້ອຍແລ້ວ ພໍ່ເຖົ້າເພິ່ນເຮັດຢູ່ເຮັດກິນເດ້. ເອີ ກິນນະ ດິບຫະ ກິນ ກິນ ກິນຄືກັນ. ເຂົາອີຫຼອຍນະຈະກິນສຸກ. ເຂົາກິນສຸກບໍ່? ເອີ ໄປເອົາຢູ່ເຊີຄືໄວແທ້. ອັນນີ້ເຂົາຂ້າໃນບ້ານນີ້. ເອີ ເຂົາເຮັດບຸນບໍ່? ບໍ່ນະ ບໍ່ນະ. ຂ້າຄິດ. ເອີ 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 ເຂົາຕົກພູດລະເທົ່າໃດເຂົາເຮັດນີ້? ໂອ້ ຢ່າໄປເອົາ ພູດ 150,000 ບໍ່ງາມບໍ່ຫຼານເອີຍ. 150,000 ຫຼາຍເຕີບແລ້ວວະ ກວ່າຕະຫຼາດແລ້ວວະ. ໂອ້ ສອງທົບ. ປາຕິໂທ ສອງທົບເດີ. ກະດູກແດ່. ນີ້ ໂອ້ ມັນກໍກວ່າຕະຫຼາດຫຼາຍແລ້ວນີ້. ນີ້ຊີ້ນສົດໆເລີຍເນາະ. ໂອ້ ຊີ້ນສົດ ເຂົາຂ້າກິນເອງ. ກະທານີ້ແຫຼະ ກະຊອຍນ້ອຍກັບ ໄຂ່ແດງ. ເອີ. ນ້ຳຮ້ອນໄດ້ແລ້ວນີ້. ກິນພັກຜ່ອນກ່ອນ. ເອີ. ຜ່ອນຈັກໜ້ອຍ. ກຳລັງແລ້ວກິນໜຶ່ງນີ້ ພໍ່ເຖົ້າເພິ່ນກຳລັງເຮັດຢູ່ເຮັດກິນສູ່ກິນຢູ່ນີ້. ພໍ່ເຖົ້າເພິ່ນວ່າຊິລາບນອນເພສູ່ກິນວ່າຊັ້ນ. ແລ້ວນີ້ກໍຮຸບເຮົາເມືອບ້ານແລ້ວເນາະ ພໍ່ເຖົ້າເນາະ. ເອີ ຮຸບເມືອບ້ານແລ້ວ. ເອີ ເອົາ ຫົວນັ້ນເປັນເລືອດສອງເທື່ອເລີຍ. ມັນຮ້ອງບໍ່? ມັນກ່ຽວຕີນຫຼືເປົ່າ? ເອີ. ເອີ ກິນສຸກໝົດບໍ່? ເອີ ເອີ ໄປ ມາພີ່ນ້ອງ ໄດ້ເຂົ້າຫຼາຍເຕີບ. ສຳເລັດເນາະ ປ້າ ຄັນມາສວຍໆນີ້ ຊ່ຳນີ້ຍັງບໍ່ແລ້ວຊ້ຳ. ເອີ ອັນນີ້ກໍບືນສຸດຍອດເລີຍພີ່ນ້ອງເອີຍ ເພິ່ນກໍຊ່ອຍເຕັມທີ່ເລີຍ ເຂົາເທົ່າກໍໄດ້ ວ່າແຮງງານເຮົາມັນນ້ອຍເນາະ 90 ກະສອບ ເບິ່ງແດ່ນີ້ ເຕັມທີ່. ເບິ່ງ ດຽວໄປຖາມເຂົາ ນ້ອງລິກັບນ້ອງລອຍກ່ອນ ແມ່ນເຂົາເຫຍົາບໍ່ຈັກ. ໂອ້ ຕະປຸກນະ ນຳມາຖືອ່ານຕະຊື່ໄວ້ຈັ່ງປຸກ ຕະເພີນແລ້ວບໍ່ປັ້ນ. ໄປນີ້ກໍຊີວິດບໍ່? ໂອ້ ເຂົາລົ້ມໃໝ່ໆເລີຍ ໂງ່ນະ ໂງ່ນະ. ເອີ ລາວເອົາມາແລ້ວລາວເຮັດພູດຂາຍເລີຍ. ເອີ ກຳໄລມັນກໍໄດ້ຢູ່ແລ້ວເນາະ. ເອີ ຫຼາຍເຕີບນະ ພໍກິນ. ເອີ ເຫັນ ກວ່າ ກະດູກມັນນຳແລ້ວເນາະ. ເອີ ທຳມະດາ ຄົບສຸດ ກວ່າມັນລື່ນໃນຕະຫຼາດ. ຈັກເທົ່າໃດ. ເປັນເລີ ແລ້ວເຂົ້າແລ້ວເມື່ອຍຢູ່ບໍ່? ກະທຳມະດາ ບໍ່ໄດ້ເມື່ອຍມື້ນີ້. ແບບ ທຳມະດາຢູ່ເນາະ ແບບວ່າເມື່ອຍແດ່ບໍ່? ບໍ່ ມື້ນີ້ບໍ່ໄດ້ຮູ້ສຶກວ່າເມື່ອຍ ຮູ້ສຶກວ່າຍັງສ່ຳເກົ່າ. ເຈົ້າ ມັນຜິດພາດປະການໃດແລ້ວບາດນີ້? ລາວບໍ່ໃຫ້ດອກ ເສື້ອອັນຜູ້ນັ້ນນີ້. ເພິ່ນຍ່າງໄປຫາກັນ. ໄປແລ້ວ ໄປແລ້ວ. ມາເລີຍ ເອົ້າ ມາເດີ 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 ບັດ ມາເດີ ມາເດີ. ມີສຽງເຕືອນແລ້ວ ແບັດໝົດບໍ່? ມາໄວ ມາໄວ. ຕົວນີ້ກະຫຼາຍເຕີບເລີຍ ພໍ່ແມ່ພີ່ນ້ອງ ສອງກອງ ກອງໜຶ່ງຕາກແດດ ກອງໜຶ່ງຢູ່ໃນເນາະ. ນ້ອງລິເປັນແລ້ວເລີ ເມື່ອຍບໍ່ມື້ນີ້? ເມື່ອຍໜ້ອຍໜຶ່ງ. ມາຖ້າ ຈັກໜ້ອຍເພິ່ນຈະຂັບໂອພາດມາເນາະ ມາຫາເຮົາຈອດນີ້ ເບິ່ງນຳກັນວ່າຊິໄດ້ເທົ່າໃດ. ຜ່ານໄປແລ້ວລ້ານໜຶ່ງ 90 ປາຍຊອບ. ກິນເຂົ້າກິນປາແລ້ວກໍມາລຸຍພີ້ຕໍ່. ຊິປະມານສ່ຳນີ້ເດີ ພໍ່ແມ່ພີ່ນ້ອງ ກິນເຂົ້າກິນປາແລ້ວແລ້ວເນາະ ກະວິດີໂອໜ້າພໍ້ກັນໃໝ່ ພໍ່ແມ່ພີ່ນ້ອງ. ຂອບບຸນຂອບຄຸນທີ່ຮັບຊົມ ແລະ ຕິດຕາມນະ. ມື້ຄືນນີ້ກໍໄປແຕ່ເດິກ ແຕ່ 3 ໂມງພຸ້ນແຫຼະ ຈະນອນແລ້ວຕອນນີ້ກໍໄດ້. ເອົາ ດຽວລຸຍຕໍ່ອີກ ພໍ່ແມ່ພີ່ນ້ອງ ຍັງກອງໜຶ່ງ.